ມື້ນີ້ກໍຈະເປັນອີກໜຶ່ງ EP ເນາະ ພົບກັບ DK ນຳໂນໜຶ່ງເນາະທຸກຄົນເນາະ. ກ່ອນອື່ນເນາະ ຢ່າລືມຕິດຕາມຊ່ອງ DK ນຳໂນໜຶ່ງເນາະ ເພື່ອບໍ່ພາດເນື້ອຫາຂ່າວສານທີ່ດີເນາະ ເນື້ອຫາການລົງທຶນ Cryptocurrency ເນາະ ແລະ ການເງິນໃນຮູບແບບໃໝ່ເນາະທຸກຄົນເນາະ. ມື້ນີ້ເນາະ ເທັກນິກສຳລັບການເທຣດເນາະ ສຳລັບມືໃໝ່ເນາະ ບໍ່ວ່າຈະເປັນການເທຣດ Spot Future Forex ເນາະ ຫຼືວ່າເປັນຕະຫຼາດໃນໄລຍະຍາວ ໄລຍະສັ້ນເນາະ ກໍຕາມເນາະທຸກຄົນເນາະ ຫຼືວ່າ Binary Option ກໍເຊັ່ນກັນເນາະທຸກຄົນເນາະ. ໂຕນີ້ເນາະ ຈະເປັນການສຳລັບມືໃໝ່ເນາະ ສິ່ງທີ່ວ່າເຈົ້າຕ້ອງຮູ້ເນາະ ແລະ ສິ່ງທີ່ເຈົ້າຕ້ອງຄຳນຶງເຖິງວ່າເຈົ້າມີຄວາມຮູ້ເຫຼົ່ານີ້ແລ້ວບໍ່ເນາະ ໃນການເທັກນິກຂັ້ນພື້ນຖານເນາະທຸກຄົນເນາະ. ຕົວທີໜຶ່ງເນາະທຸກຄົນເນາະ Price Action ເນາະທຸກຄົນເນາະ. ໃຜຢາກຮູ້ວ່າແມ່ນຫຍັງ ໄປຫາຂໍ້ມູນເອົາເນາະ. Price Action ນີ້ມີຫຍັງແດ່ເນາະ? ໜຶ່ງເນາະ ກ່ຽວກັບການເບິ່ງແທ່ງທຽນ ຫຼືວ່າດູແທ່ງທຽນນັ້ນເອງເນາະທຸກຄົນເນາະ. ເບິ່ງແທ່ງທຽນເນາະ ໃນຕະຫຼາດເນາະ ມັນຈະມີຢູ່ສອງສີເນາະ ກໍຄືແທ່ງທຽນຂຽວ ແລະ ແທ່ງທຽນສີແດງເນາະ. ເຊິ່ງແທ່ງທຽນສີຂຽວກໍຈະເປັນແທ່ງທຽນກ່ຽວກັບໃນສ່ວນຂອງເປັນແທ່ງທຽນໂດຍແທນໃຫ້ສັນຍານຊື້ເນາະ ຫຼືວ່າ buy ນັ້ນເອງ ຂາຂອງຊື້ເນາະ. ແລະກະແທ່ງທຽນສີແດງເນາະ ກໍຈະເປັນແທ່ງທຽນທີ່ແທນໃຫ້ສັນຍານຂາຍເນາະ. ເປັນຮູບແບບເນາະ ໃນສ່ວນຂອງແຄນ ແລ້ວກໍຕໍ່ມາເນາະ ຫຼັງຈາກຮູ້ແທ່ງທຽນແລ້ວເນາະ ເຮົາຕ້ອງສຶກສາກ່ຽວກັບໃນສ່ວນຂອງ Candle ເນາະ ກໍຄືກ່ຽວກັບຮູບແບບຂອງແທ່ງທຽນເນາະ ເພື່ອວິເຄາະເນາະ ຫາທິດທາງແນວທາງຂອງລາຄາເນາະ. ແທ່ງທຽນນີ້ຈະລະບຸອະນາຄົດການຂຶ້ນການລົງຂອງກຣາຟໄດ້ຕະຫຼອດເນາະທຸກຄົນເນາະ. ບໍ່ວ່າຈະເປັນໃນສ່ວນຂອງອະນາຄົດນອກຈາກນີ້ເນາະ ຫຼືວ່າທຽນຕໍ່ໄປມັນຊິຊື້ ລາຄາຈະເພີ່ມຂຶ້ນ ຫຼືລາຄາຈະຫຼຸດລົງເນາະ ທຸກສິ່ງທຸກຢ່າງມາຈາກຮູບແບບຂອງແທ່ງທຽນເນາະ. ແຕ່ວ່ານຳຊິເຮັດອີກຄລິບໜຶ່ງເນາະ ກ່ຽວກັບໃນສ່ວນຂອງຮູບແບບຂອງແທ່ງທຽນນະ ເພື່ອເຈາະເລິກເຂົ້າໄປໃຫ້ນະທຸກຄົນເນາະ. ອັນນີ້ກະຖ້າວ່າຫຼາຍຄົນຍັງບໍ່ທັນໄດ້ນັ້ນເທື່ອ ກະສາມາດໄປສຶກສາເພີ່ມເຕີມໄດ້ນະທຸກຄົນເນາະ. ສະເຕັບທີສອງ ບາດນີ້ຫຼັງຈາກຮູ້ Price Action ແລ້ວເນາະ ກະຈະມາດູ ມາເບິ່ງນະ ໃນສ່ວນຂອງຮູບແບບທີສອງ ກໍຄື Indicator ເນາະທຸກຄົນເນາະ. ສາມຢ່າງຫຼັກໆເນາະທຸກຄົນເນາະ ສຳລັບມືໃໝ່ເລີຍເນາະ. ໜຶ່ງ RSI ເນາະ ວັດແຮງຊື້ແຮງຂາຍຂອງຕະຫຼາດເນາະ ສາມາດວັດໄດ້ Real Time ເນາະ ວິຕໍ່ວິ ວິຕໍ່ວິເນາະ ວ່າໃນຕອນເນີ້ຍແຮງຊື້ປະມານເທົ່າໃດເນາະ ໂອກາດແນວໂນ້ມຕະຫຼາດອີກ 10 ວິທາງໜ້າ ອີກ 20 ວິ ອີກ 30 ວິທາງໜ້າເນີ້ຍ ມັນຈະຂຶ້ນຫຼືຊິລົງເນາະ. RSI ຈະເປັນໂຕທີ່ປະມວນຜົນໄດ້ຄ່ອນຂ້າງວ່າໄວຫຼາຍເນາະທຸກຄົນເນາະ. ເນາະ ຕໍ່ມາໃນສ່ວນຂອງ ຫຼັງຈາກເຮົາຮູ້ RSI ແລ້ວເນາະ ໃຜຢາກຮູ້ເນາະ ເຄື່ອງມືໃນ TradingView ເນາະ ຫຼືວ່າໃນ BX Trade ກໍມີທຸກເຄື່ອງມືໃນ TradingView ຄືກັນເນາະ ກໍສາມາດພິມເຂົ້າໄປໄດ້ເລີຍວ່າ RSI ເນາະ ຈະຂຶ້ນໃຫ້ມາເຫັນເນາະ ແລ້ວເອົາລອງໄປປັບໃຊ້ເບິ່ງເນາະທຸກຄົນເນາະ. ໂຕທີສອງເນາະ ຈະເປັນໃນສ່ວນຂອງ Bollinger Band ເນາະ Bollinger Band ເນາະ ຈະເປັນການເບິ່ງຄວາມຜັນຜວນຂອງລາຄາ ຄວາມຜັນຜວນຂອງຕະຫຼາດເນາະ ວ່າ ນະຕອນເນີ້ຍຕະຫຼາດເນີ້ຍມີ volume ຊື້ຫຼາຍປານໃດເນາະ ຫຼືວ່າ volume ຂາຍຫຼາຍປານໃດເນາະ ຫຼືວ່າແຮງ ຫຼືວ່າເອີ້ນວ່າຕອນເນີ້ຍຕະຫຼາດເນີ້ຍເປັນແບບໃດເນາະ. Bollinger Band ນີ້ຈະເບິ່ງພາບລວມ ຫຼືວ່າແນວໂນ້ມລວມໆຂອງຕະຫຼາດກວມລວມໄດ້ດີເນາະ. ເວລາໃຜທີ່ວ່າຢາກສຶກສາລົງເລິກເນາະ ເວລາມັນກວ້າງຂຶ້ນຫັ້ນນະ ເອີ້ນວ່າໃນຕະຫຼາດເນາະ ເອີ້ນວ່າມັນຈະມີການຊື້ການຂາຍສູງຫຍັງແບບນີ້ເປັນຕົ້ນເນາະ. ອັນນີ້ຄືເຄສຍົກຕົວຢ່າງເນາະ ໃຜຢາກລອງປັບໃຊ້ກໍໃນ Tool TradingView ເນາະ ກໍຈະມີ Indicator ຕົວນີ້ຢູ່ແລ້ວເນາະ ແລ້ວກໍໃນ BX ກໍຊິມີ Tool TradingView ຕົວນີ້ຢູ່ແລ້ວເນາະ ທຸກຄົນເນາະ ກໍສາມາດແອັດເຂົ້າມາ ແລ້ວກໍມາຝຶກຝົນ ແລ້ວກໍເອົາມາລອງປັບໃຊ້ເບິ່ງເນາະ. ແລະຕໍ່ມາຈະເປັນ Moving Average ເນາະ ດູແນວໂນ້ມລາຄາເນາະ ຕົວນີ້ງ່າຍທີ່ສຸດເນາະ ຕົວນີ້ງ່າຍທີ່ສຸດ ແລະກໍສາມາດເຂົ້າໃຈທີ່ສຸດເນາະ. ມັນຈະບອກສີເນາະວ່າຄ່າສີຟ້າ ຫຼືສີຂຽວເຂັ້ມໆເນາະ ກໍອາດຈະເປັນແຮງຊື້ທີ່ເຕັມລະບົບເນາະ ສີແດງເຂັ້ມໆກໍຈະແຮງຂາຍເຕັມລະບົບເນາະ ກໍສາມາດເຂົ້າໄປເບິ່ງໄດ້ເນາະ. ຕົວນີ້ຈະຮູ້ວ່າ ໂອ້ ບາງທີເນາະ ທຽນຂຽວ ທຽນແດງ ທຽນຂຽວ ທຽນແດງ ໃນຕະຫຼາດທົ່ວໄປ ເຮົາບໍ່ຮູ້ວ່າ ນະປັດຈຸບັນເນີ້ຍ ແນວໂນ້ມຕະຫຼາດມັນຢູ່ໂຊນຂາຍ ຫຼືໂຊນຊື້ ຊື້ຫຼາຍກວ່າຂາຍ ຫຼືວ່າຂາຍຫຼາຍກວ່າຊື້ເນາະ. ເຊິ່ງ Moving Average ຕົວນີ້ເນາະ ຈະສາມາດເບິ່ງໄດ້ເນາະ ຈະສາມາດເບິ່ງໄດ້ເນາະ ວ່າ ໂອ້ ແນວນີ້ ຕອນນີ້ນີ້ ໂອກາດການຂາຍຈະຫຼາຍກວ່າຊື້ເນາະ ໂອກາດທີ່ຕະຫຼາດຂາຍຈະຫຼາຍກວ່າໂອກາດຊື້ບໍ ຫຼືວ່າໂອກາດຊື້ຈະຫຼາຍກວ່າຕະຫຼາດຂາຍເນາະ Moving Average ຕົວນີ້ ຈະເປັນການທີ່ວ່າຕອບໂຈດກວ່າເນາະທຸກຄົນເນາະ. ໂຕນີ້ເນາະ ແລ້ວກະຕໍ່ມານະ ເປັນໂຕສຸດທ້າຍເນາະ ຈະເປັນໃນສ່ວນຂອງມາຕິງເກວເນາະ. ມາຕິງເກວໂຕນີ້ເນາະ ຈະເປັນມາຕິງເກວເນາະ ໂຕນີ້ເນາະ. ໂຕນີ້ຈະເປັນການຄູນເງິນເນາະ. ໂຕນີ້ບໍ່ເໝາະສົມສຳລັບມືໃໝ່ເລີຍເນາະ. ຖ້າເຮົາບໍ່ມີຄວາມຮູ້ຫຍັງເລີຍ ຄິດວ່າ ໂອເຄ ຂ້ອຍມີເງິນຫຼາຍເນາະ ຂ້ອຍຊິຄູນເງິນຢ່າງດຽວ ຂ້ອຍບໍ່ຈຳເປັນຕ້ອງສຶກສາ ຂ້ອຍບໍ່ເປັນຫຍັງນີ້ ບໍ່ແນະນຳເລີຍເນາະ. ເອີ້ນວ່າເຈົ້າຄູນໄປເນາະ ເຈົ້າຄິດວ່າ ໂອ້ ມັນບໍ່ພາດເກີນຫ້າໄມ້ບໍ ເອົາໄປເອົາມາມັນພາດເກີນ. ເພາະວ່າຫຍັງ? ເຈົ້າປະໝາດເນາະ ສິ່ງບໍ່ຄວນເຂົ້າເຈົ້າກໍເຂົ້າ ສິ່ງບໍ່ຄວນນັ້ນກໍນັ້ນໄປເນາະ. ແລ້ວກໍ ໂອ້ ເນາະ ສຸດທ້າຍເຮົາກໍຊິທ່ຽວໂທດວ່າຕະຫຼາດຊື່ໆເນາະທຸກຄົນເນາະ. ສະນັ້ນສິ່ງເນີ້ຍຄືສິ່ງທີ່ສຳຄັນທີ່ສຸດເນາະທຸກຄົນເນາະ. ຖ້າເຮົາບໍ່ມີຄວາມຮູ້ ບໍ່ມີທັກສະໃນການເທຣດ ບໍ່ຮູ້ສິ່ງທີ່ນຳກ່າວມາເບື້ອງຕົ້ນເຫຼົ່າເນີ້ຍ ບໍ່ຄວນໃຫ້ໃຊ້ການຄູນເງິນແບບມາຕິງເກວເນາະ. ໂຕນີ້ມີໂອກາດທີ່ຈະເສຍສູງເລີຍແຫຼະເນາະທຸກຄົນເນາະ. ສະນັ້ນວິທີໂຕເນີ້ຍເໝາະສຳລັບຄົນທີ່ມີຄວາມຮູ້ເນາະ ຮຽນຮູ້ທັກສະການເທຣດ ມີປະສົບການເນາະ ມີວິທີການເທຣດຊັດເຈນເນາະ. ໂອກາດທີ່ວ່າ ໂອເຄ ຂ້ອຍ ໄມ້ນີ້ຂ້ອຍກໍໝັ້ນໃຈ ແຕ່ມັນບໍ່ຊະນະຕະຫຼາດເນາະ ຂ້ອຍອາດຈະຫາອໍເດີທີ່ປັບເງິນໃສ່ ແລ້ວກໍຫາອໍເດີທີ່ໝັ້ນໃຈໃນອໍເດີຕໍ່ໄປໄດ້ແບບນີ້. ແຕ່ຖ້າຄົນທີ່ບໍ່ມີຄວາມຮູ້ຫຍັງເລີຍເນາະ ແລ້ວບໍ່ມັກສຶກສາອີກເນາະ ອາຊີບການເທຣດບໍ່ໄດ້ເໝາະສົມສຳລັບເຈົ້າເນາະ ເຂົ້າໃຈເລີຍເນາະ. ຫຼືວ່າເຈົ້າເປັນມືໃໝ່ເນາະ ເຈົ້າຢາກຈະລອງ ລອງໄດ້ເນາະ ແຕ່ວ່າເຈົ້າຈະບໍ່ຊະນະຕະຫຼາດແນ່ນອນເນາະທຸກຄົນເນາະ. ອັນນີ້ເນາະ ສະນັ້ນເນາະ ໂຕນີ້ຄືເປັນສິ່ງທີ່ສຳຄັນທີ່ສຸດເນາະທຸກຄົນເນາະ. ໃຫ້ແຕ່ລະຄົນຕະໜັກເນາະ ເລື່ອງສຳລັບປູພື້ນຖານເນາະ. ສຳລັບມືໃໝ່ເນາະ ເຮົາຄວນຈະມີການເທຣດວິນເຣດອີ່ຫຍັງຕ່າງໆໄປເນາະ ວ່າ ໂອເຄ ເຮົາມີອັດຕາຊະນະເທົ່າໃດເນາະ ມີການສຶກສາໃນຂັ້ນເບື້ອງຕົ້ນເນາະ. ບາງຄົນບໍ່ຮູ້ຮອດທຽນ ບໍ່ຮູ້ຮອດອິນດິເຄເຕີ ບໍ່ຮູ້ຮອດຫຍັງເລີຍເນາະ ກະມີການຝາກເງິນເຂົ້າເທຣດອີ່ຫຍັງຕ່າງໆແບບນີ້ເນາະ ກະບໍ່ແນະນຳເນາະ ຊັ້ນໆເນາະທຸກຄົນເນາະ. ເອົາເນາະ ຄລິບນີ້ກະວ່າເທົ່ານີ້ເນາະ. ອັນນີ້ສຳລັບໃຜເປັນມືໃໝ່ກະຄວນຈະເຂົ້າມາເບິ່ງເນາະ ແລ້ວກະຄວນຈະມາເບິ່ງວ່າຕົວເອງຮູ້ຫຍັງແດ່ລະເນາະທຸກຄົນເນາະ. ແຕ່ລະອັນສາມາດເອົາໄປເບິ່ງເພີ່ມເຕີມໄດ້ນະ ບໍ່ວ່າຈະເປັນໃນ ChatGPT ເນາະ ມີເວີຊັນຟຣີໃຫ້ໃຊ້ແລ້ວເນາະ ອີ່ຫຍັງຕ່າງໆເນາະ ຫຼືບໍ່ໃນ Google ອີ່ຫຍັງຕ່າງໆເນາະ ຫຼືວ່າໃນ YouTube ເນາະ ກໍມີເນາະທຸກຄົນເນາະ. ສະນັ້ນທຸກໆການລົງທຶນມີຄວາມສ່ຽງເນາະ. ຄລິບນີ້ບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດ. ໂຕນີ້ເປັນແນວທາງຄວາມຮູ້ໃນການຮຽນຮູ້ ຫຼື ພັດທະນາຂອງຕົນເອງເນາະທຸກຄົນເນາະ. ສຳລັບຄລິບນີ້ວ່າກັນເທົ່ານີ້ເນາະ. ຢ່າລືມເນາະ ກົດຕິດຕາມຊ່ອງ DK ນຳໂນໜຶ່ງເນາະ. ຖ້າບໍ່ຕິດຕາມ ສ່ວນຫຼາຍບົດຮຽນບາງບົດຮຽນຈະບໍ່ເຫັນເນາະທຸກຄົນເນາະ. ສຳລັບຄລິບນີ້ວ່າໄວ້ເທົ່ານີ້ເນາະ ແລ້ວພົບກັນໃນ EP ຕໍ່ໄປເດີ.